ຊື້ຊ່ອຍ ຊື້ຊ່ອຍ. ບໍ່ໄດ້ ມື້ນີ້ມາລັດລົດພຸ່ມພວງນີ້. ເດີ ເດີ. ອໍ ຄືແຮງເລີຍ ຄືແຮງເລີຍ. ແມ່ຕູ້ເພິ່ນສັ່ງຂາໄກ່ 30 ຂາ. ໂດຍ. ແລ້ວກະລາບນີ້ 30 ຖົງ ແຕ່ວ່າໄດ້ແຕ່ 20. ເອົາໄປຫຼາຍແມ່ປະ ກິນເບິດໄດ້ຫຼາຍ. ເອີ. ນຸ່ມເນີຍເອົາມາໃຫ້ເນາະ ວ່າຂໍໃຫ້ສຸຂະພາບດີແຂງແຮງ ໝັ້ນຍືນ ໝັ້ນຍືນເດີ ໄປທາງໃດກໍມີແຕ່ຄົນຮັກ ຄົນແພງ ຄົນເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍໃຫ້ຄືສິ່ງນັ້ນເດີ ສາ ສາທຸ. ດີບໍ່? ດີເນາະ. ປຶບ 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 ໂອເຄ ໄປ. ຊື້ຊ່ອຍ ຊື້ຊ່ອຍ. ບໍ່ໄດ້ ມື້ນີ້ມາລັດລົດພຸ່ມພວງນີ້. ເດີ ເດີ. ອໍ ຄືແຮງເລີຍ ຄືແຮງເລີຍ ປ່ຽນອາຊີບໃໝ່ປະ. ຊິໄດ້ເລາະຂາຍລົດພຸ່ມພວງເລີຍນະນີ້ເນາະ. ໂອ້ ຄືແລ້ວ ຄືແລ້ວ. ລອງຕົວກຽງ ໄປສົ່ງແນວກິນກ່ອນພີ່ນ້ອງເນາະ. ມາເບິ່ງດູນີ້ມີຫຍັງນີ້. ອ້າວ ເຈົ້າເປັນພໍ່ຄ້າ ເຈົ້າກໍແນະນຳລູກຄ້າຕົວະ ໃຫ້ລູກຄ້າຖາມຫາວ່າຊະ. ເອີເນາະ. ເອົາ ອັນນີ້ຄືຊ້ອມໄວ້ເດ້ພີ່ນ້ອງເນາະ. ມີຫຍັງກິນມື້ນີ້ເນາະ. ຊ້ອມໄວ້ ຊ້ອມໄວ້. ນີ້ ທອດຂາໄກ່ ທອດຂາໄກ່ ລາບ ລາບໝູ. ອໍ ໂທເນາະ ເພິ່ນລະວານບໍ່ ຫຼືວ່າແບບເພິ່ນຈ້າງບໍ່ເນາະ? ຈ້າງຄົນດຳນາບໍ່? ກໍເລີຍສັ່ງຂອງກິນໄປໃຫ້ຄົນດຳນາ. ເພິ່ນວ່າເອົາ 30 ຖົງວ່າຊັ້ນ. ໂອ້ ແຕ່ວ່າ 30 ຖົງນີ້ມັນລະດັບແບບຈ້າງຄົນຜູ້ໃດ ແຕ່ວ່າກິນໄດ້ ເອົ້າ ຂະໜາດນີ້ກໍ 2 ໂລນະ. ໄດ້ແຕ່ 20 ຖົງໜຶ່ງ ສາມີກະບໍ່ຖືກ ເພາະບໍ່ເຄີຍເຮັດຫຼາຍ. ທີ່ຈິງມັນຖືກໂລລະ 10 ຖົງ. ຄືລາບນີ້ ແມ່ເພິ່ນສັ່ງ 30 ເນາະພີ່ນ້ອງເນາະ. ລາບນີ້ສັ່ງ 30 ແຕ່ວ່າໄດ້ແຕ່ 20 ພີ່ນ້ອງເນາະ. ບໍ່ເປັນຫຍັງ ດຽວບ່າວຕ້າເຮັດໄປສົ່ງເພິ່ນໃໝ່ມື້ອື່ນເນາະ. ມື້ອື່ນຊິເອົາສົ່ງອີກ 10 ຖົງພີ່ນ້ອງເນາະ. ມື້ນີ້ກິນ 20 ກ່ອນມື້ນີ້. ຂໍໂທດຂໍອະໄພນຳຫຼາຍໆ. ແລ້ວກະ ໂດນັດ ໂດນັດ 20 ກ້ອນ 20 ກ້ອນພີ່ນ້ອງເນາະ. ກະຂອບມຸກຂອບໃຈແມ່ເພິ່ນຫຼາຍໆ ພີ່ນ້ອງເນາະ ທີ່ອຸດໜູນເປັນແນວຢູ່ແນວກິນພີ່ນ້ອງເນາະ. ກະບໍ່ໄດ້ລົງຕະຫຼາດນັດເດີພີ່ນ້ອງເດີ ມື້ນີ້ກໍໄດ້ບໍ່ໄດ້ລົງຕະຫຼາດນັດເນາະ. ກໍພໍດີວ່າທາງຕູ້ແມ່ເພິ່ນອຸດໜູນພີ່ນ້ອງເອີຍ. ຮັບອໍເດີໄປສົ່ງ. ແມ່ນໆ ຮັບອໍເດີໄປສົ່ງ. ບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ. ຈາກໜ້າທາງດຳເຂົ້າໄປໃນໝູ່ບ້ານ 5 ກິໂລ ຫຼືວ່າ 5 ຫຼັກເນາະພີ່ນ້ອງ. ເອົາ ຈັ່ງໃດກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ຕອນນີ້ທາງບ່າວຕ້າເອງກະກຳລັງຊິເດີນທາງເຂົ້າໄປເຮືອນແມ່ນ້ອງເຕີພີ່ນ້ອງເນາະ ຫຼືວ່າປ້າບ່າວຈັນບໍ່ພີ່ນ້ອງເນາະ ຖ້າບ່າວຕ້າເວົ້າບໍ່ຜິດໄດ໋ພີ່ນ້ອງເອີຍ. ກະເຂົ້າໄປເອົາແນວຢູ່ແນວກິນໃຫ້ເພິ່ນພີ່ນ້ອງເນາະ. ພໍດີວ່າແມ່ຕູ້ກັບພໍ່ຕູ້ເພິ່ນອຸດໜູນ ທາງພໍ່ຮັກແມ່ຮັກເພິ່ນອຸດໜູນແນວຢູ່ແນວກິນ ທາງນຳບ່າວຕ້າສາວເມພີ່ນ້ອງເອີຍເນາະ. ເພິ່ນສັ່ງລາບ 30 ຖົງ ປີກໄກ່ 30 ປີກພີ່ນ້ອງເນາະ ໂດນັດ 10 ກ້ອນ ແລ້ວກະຍຳທີແລກນະ ແຕ່ວ່າຍຳນະບໍ່ໄດ້ເອົາພີ່ນ້ອງເນາະ ເພາະວ່າສາວເມເພິ່ນບໍ່ໄດ້ເຮັດພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆ ເນື່ອງຈາກວ່າຍຳນັ້ນມັນຊິມີສ່ວນປະກອບເນາະ ມີລູກຊີ້ນ ເອີຍ ມີຮອດດອກພີ່ນ້ອງເອີຍເນາະ ມີຮອດດອກ ມີເຫັດ ມີສັງເຄື່ອງ ເຄື່ອງຫຼາຍຢ່າງຫັ້ນນະ ມາຫຍິບມາຫຍອບ ແລະ ບວກກັບຊ່ວງນີ້ນັ້ນຍັງບໍ່ໄດ້ລົງຕະຫຼາດນັດພີ່ນ້ອງເອີຍ. ກໍຄືບ່າວຕ້າວ່າແຫຼະ ຍັງບໍ່ພ້ອມພີ່ນ້ອງເນາະ ຍັງບໍ່ພ້ອມທີ່ຊິ ຊິດຳເນີນການຕໍ່ ໃນການຄ້າຂາຍໃນຕະຫຼາດນັດເນາະ ແຕ່ກໍຍັງຊິເຮັດຄືເກົ່າຫັ້ນແຫຼະພີ່ນ້ອງເນາະ ກໍຍັງບໍ່ໄດ້ຖິ້ມບໍ່ໄດ້ປະດອກ. ຢ່າງໜ້ອຍເພິ່ນຊິວ່າ ໂອ້ ເນາະ ໄປໃສເດ້ນະ ກໍຍັງເຮັດຄືເກົ່າພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ທາງແມ່ຕູ້ເພິ່ນອຸດໜູນກໍ ໂອ້ຍ ຂອບມົກຂອບໃຈເນາະ ເພິ່ນກໍອຸດໜູນຫຼາຍເຕີບໄດ໋ພີ່ນ້ອງເນາະ. ກໍຖືວ່າ ຫ້ວຍ ຖ້າທຽບໃສ່ກັບໄປຂາຍຕະຫຼາດນັດກໍພໍໆກັນພຸ້ນແຫຼະພີ່ນ້ອງເນາະ. ປົກກະຕິສາວເມເພິ່ນກໍເຮັດປະມານ 2 ໂລ 2 ໂລໜ້ອຍໆ ພີ່ນ້ອງເນາະ. ໝູນະ ລາງເທື່ອກໍໂລໜຶ່ງຊີ້ນະ ແລ້ວແຕ່ຈັງຫວະ. ບັດນີ້ກໍເລີຍກະບໍ່ໄດ້ ແມ່ຕູ້ເພິ່ນສັ່ງ 30 ຖົງ ມັນຊິໃຊ້ຢູ່ປະມານຈັກໂລເນາະ ວ່າຊັ້ນ. ເພາະວ່າປົກກະຕິລາບກໍບໍ່ໄດ້ຄ່ອຍເນັ້ນເຮັດຊີ້ນະ. ສ່ຳວ່າໄກ່ກໍບໍ່ເກີນສອງຖົງ ເພິ່ນເອົາເອິກມັນມາລາບເນາະ. ແຕ່ວ່ານີ້ລາບໝູພີ່ນ້ອງເອີຍ. ເອົາ ບໍ່ເປັນຫຍັງເນາະ ດຽວລາບໄປໃຫ້ເພິ່ນອີກຈັກ 10 ຖົງພີ່ນ້ອງເອີຍ. ກະຂອບມົກຂອບໃຈເດີພໍ່ກັບແມ່ເນາະ ທີ່ວ່າອຸດໜູນລູກໆ. ຂໍໃຫ້ພໍ່ກັບແມ່ຢູ່ດີມີແຮງເນາະ ລ່ຳໆລວຍໆ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ໃຫ້ພໍ່ກັບແມ່ມີເນາະ. ພົບເຈີແຕ່ສິ່ງດີໆເດີພໍ່ກັບແມ່ເດີເນາະ. ເວລາເຮັດການເຮັດງານກໍຂໍໃຫ້ຈະເລີນຮຸ່ງເຮືອງຂຶ້ນໄປເມືອໜ້າພີ່ນ້ອງເອີຍ. ກໍ FC ຜູ້ເບິ່ງຜູ້ຊົມນີ້ຄືກັນພີ່ນ້ອງເນາະ. ກໍມານັ່ງພາກສຽງເອົາພີ່ນ້ອງເນາະ ເພາະວ່າຢາກຖ່າຍບັນຍາກາດເນາະ ຕອນເຂົ້າໄປ ຖະໜົນຫົນທາງເຂົ້າໄປ ແລ້ວກໍຜ່ານເຮືອນໃຜເຮືອນໃຜແດ່ພີ່ນ້ອງເນາະ ໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ. ອັນນີ້ກະເຮືອນ ຫຼືວ່າຮ້ານນ້ອງບິວລີ ຫຼືວ່າເຮືອນບ່າວຕຽງ ຮ້ານບ່າວຕຽງພີ່ນ້ອງເນາະ. ນີ້ແຫຼະ ຕິດກັບທາງເລີຍພີ່ນ້ອງເນາະ. ຖ້າຕອນເຂົ້ານີ້ກໍແມ່ນຊ້າຍມືພີ່ນ້ອງ ຕອນອອກມາກໍແມ່ນຂວາມືເນາະ. ຜູ້ໃດມາກໍນີ້ແຫຼະ ຍັງບໍ່ໄດ້ເຂົ້າໄປຮອດໃນບ້ານເລິກດອກເນາະ. ຖ້າວ່າເຮືອນຫຼັງເກົ່າອ້າຍເພິ່ນຕະກີ້ລີນະ ພຸ້ນໃກ້ແຄມວັດພີ່ນ້ອງເອີຍ. ສ່ວນເຮືອນອ້າຍລີກໍຫຼຸດລົງໄປຫັ້ນເນາະ. ຊາວບ້ານ ແລ້ວກໍນ້ອງໆນັກຮຽນກຳລັງໄປໂຮງຮ່ຳໂຮງຮຽນ ຊາວບ້ານເພິ່ນກໍໄປຊື້ເມືອກນ້ຳມັນໄປຕະຫຼາດຕະລີພີ່ນ້ອງເອີຍ. ກະຖືວ່າຝົນກໍຕົກດີຢູ່ພີ່ນ້ອງເນາະ. ເມື່ອຄືນນີ້ກໍ ໂອ້ຍ ທັງຟ້າທັງຝົນທັງລົມ ເອື້ອຍບຸນຕິນີ້ເນາະພີ່ນ້ອງເນາະ. ໂອ້ ເພິ່ນອອກລົດໃໝ່ເດ້ພີ່ນ້ອງ. ເອົາ ດີໃຈນຳເພິ່ນພີ່ນ້ອງເນາະ. ຜູ້ໃດໄດ້ກໍດີໃຈນຳພີ່ນ້ອງ ເພິ່ນເຮັດໄດ້ປະສົບຜົນສຳເລັດອີກຂັ້ນຕອນໜຶ່ງເນາະ ອີກບາດກ້າວ. ຕໍ່ໜ້ານີ້ກໍເປັນໂຄ້ງເນາະ ເປັນໂຄ້ງເຮືອນນ້ອງສົມຫວັງພີ່ນ້ອງເນາະ. FC ຫຼາຍໆຄົນຊ່ວງໜຶ່ງກໍຄືຊິຮູ້ຈັກຢູ່ດອກເນາະ ທາງເຟສທາງຫຍັງອີ່ຫຍັງຫຼາຍ. ນ້ອງເພິ່ນກໍຊ່ວງໜຶ່ງກໍດັງເຕີບຢູ່ ເພິ່ນກໍມີລົດອີຊູຊູດີແມັກຄັນໜຶ່ງພີ່ນ້ອງເນາະ. ດຽວນີ້ ໂອ້ ດີໃຈນຳນ້ອງເພິ່ນ. ເອົາ ແລ້ວກະຕໍ່ມາບາດນີ້ ຊາວບ້ານເພິ່ນກໍມາແຕ່ຊື້ນ້ຳເມືອກນ້ຳມັນພີ່ນ້ອງເນາະ. ຕໍ່ມາເຮືອນສາວບຸນເດີບາດນີ້ພີ່ນ້ອງເນາະ. ເຮືອນສາວບຸນ ສາວບຸນລາວກໍຊິຄ່ອນຂ້າງອອກໄປແຕ່ເຊົ້າແດ່ພີ່ນ້ອງ ໄປສົ່ງລູກໄປໂຮງຮຽນ ແລ້ວກໍໄປວຽກເລີຍ ປະມານນີ້ນະພີ່ນ້ອງເນາະ. ນີ້ເຮືອນສາວບຸນ ບ່າວທອງມີ ພີ່ນ້ອງເນາະ. ແຕ່ລະຄົນ ໂອ້ ແຄມທາງເນາະ. ແລ້ວກໍລາວຊື້ດິນອອກມາເພີ່ມບໍ່ ຫຼືວ່າແບບໃດ ບ່າວຕ້າກໍຍັງບໍ່ທັນຈັກເດີໂຕນີ້ເດີ ຫຼືວ່າດິນເກົ່າລາວຕະກີ້ບໍ່ ຫຼືວ່າແບບໃດເນາະ. ເຫັນລາວເຮັດກຳແພງອອກມາ ເພິ່ນກໍປູທາງຄອນກຣີດໄດ້ອີກປະມານໜຶ່ງແລ້ວພີ່ນ້ອງເນາະ. ບ່າວຕ້າວ່າອີກຈັກ 2-3 ປີ ໜ້າຈະໄດ້ໃຊ້ແບບເຕັມຢຽດແນ່ນອນພີ່ນ້ອງເນາະ. ຖ້າວ່າມີງົບເຂົ້າມາຫຼາຍ ເພິ່ນກໍໄດ້ຫຼາຍພີ່ນ້ອງເອີຍ. ແລ້ວກໍນີ້ເກັບຊາວບ້ານນຳ ເກັບຊາວບ້ານນັ້ນນີ້ແຫຼະ ເປັນປູນເປັນຫຍັງເນາະ. ຜູ້ໃດຢາກສົມທົບກະຍິນດີພີ່ນ້ອງເອີຍເນາະ. ທາງບ້ານໂຄກນ້ອຍເພິ່ນກະໄດ້ຍາວກວ່ານີ້ຢູ່ ເນື່ອງຈາກວ່າບ້ານໂຄກນ້ອຍນັ້ນ ເພິ່ນບັດບໍ່ໄດ້ເຮັດແຕ່ໜ້າ ນີ້ໜ້າວັດບ້ານໂຄກໃຫຍ່ ບັດຢູ່ເລິກກວ່າໂຄກນ້ອຍນະພີ່ນ້ອງເນາະ. ກະຊິໄດ້ຍາວກວ່າບ້ານໂຄກໃຫຍ່ຢູ່ພີ່ນ້ອງ. ອີກຢ່າງກະບ້ານໂຄກນ້ອຍມີແຕ່ 3 ຫຼັກ ໄລຍະທາງເຂົ້າໄປບ້ານ. ມາ ຕໍ່ມາກະເປັນເຮືອນປະທານຈອກ ຫຼືວ່າບ່າວແສນພີ່ນ້ອງເນາະ. ອອກໄປສົ່ງລູກແລ້ວບໍ່ທາງນີ້ ຫຼືວ່າຍັງ? ເບິ່ງກ່ອນພີ່ນ້ອງເອີຍ. ໂອ້ ຍັງຢູ່ ຍັງຢູ່ເນາະ ຫຼືວ່າເພິ່ນຂີ່ລົດຈັກເອົາບໍ່? ປັນຈັ່ງໃດເນາະ ຕະຫຼາດນັດຄືເລີກໄວແທ້ເນາະ ມື້ນີ້ພີ່ນ້ອງເອີຍ. ສາວມ້ອຍ ສາວມິນ ບ່າວຈິດກັບຄຸນພັນລະເມຍກໍເມືອແລ້ວ ບໍ່ເຫັນ ເຫັນແຕ່ຕຽງ ຫຼືວ່າບໍ່ໄດ້ລົງບໍ່ມື້ນີ້ເນາະ. ຮ້ານຄ້າຮ້ານຂາຍເພິ່ນກໍເປີດໃໝ່. ຜູ້ໃດມີເຮືອນແຄມທາງ ຂໍ້ດີກັນອັນນີ້ແຫຼະພີ່ນ້ອງເອີຍເນາະ ພໍໄດ້ຕັ້ງຮ້ານໃຫ້ລູກໃຫ້ເມຍຄ້າຂາຍພີ່ນ້ອງເນາະ. ເຮືອນບ່າວຕ້ານັ້ນ ມັນຂ້ອນຂ້າງທີ່ວ່າຢູ່ໃນແດ່ພີ່ນ້ອງເອີຍ. ຖ້າວ່າມັນຕ້ອງເປັນ ຢູ່ນຳຫັ້ນນະ ມີໝູ່ບ້ານບໍ່ໄດ້ຫຼາຍເດ້ພີ່ນ້ອງເນາະ. ເຊິ່ງເຮືອນບ່າວຕ້ານະມີບໍ່ໄດ້ຫຼາຍຫຼັງປານໃດ ກໍຖືວ່າບໍ່ນີ້ປານໃດນະພີ່ນ້ອງເນາະ. ກໍຂາຍກໍຈັກຊິຂາຍຫຍັງພີ່ນ້ອງເອີຍ. ກໍບໍ່ຮູ້ວ່າແບບໃດ ແຕ່ແຖວເຮືອນບ່າວຕ້ານະ ເພິ່ນຊິມັກນັ່ງຊຸມແຊວກັນເນາະ. ຖ້າວ່າເປັນຂາຍແບບພວກຂອງດື່ມ ແບບເຄື່ອງດື່ມບໍ່ຊີ້ນະ ຫຼືວ່າເປັນລາບເປັນຫຍັງ. ແຕ່ວ່າສາວເມເພິ່ນບັດມັກໃນການເຮັດຢູ່ເຮັດກິນພີ່ນ້ອງເນາະ ລາບເປັນຫຍັງ ສົ່ງຊັ້ນນະ. ບ່າວຕ້າວ່າຖ້າວ່າມີບ່ອນຂາຍນີ້ ແລ້ວກະຖ້າວ່າເຮັດແຊບເນາະ ຫຼືວ່າຖ້າລູກຄ້າໄດ້ກິນແລ້ວ ເລິກຊ່ຳນັ້ນນີ້ ບ່າວຕ້າວ່າບໍ່ຫວັ່ນນະ. ປ່ອຍໄວ້ກ່ອນເນາະ ເປັນເລື່ອງຂອງອະນາຄົດ. ເອົາແຕ່ເຮືອນນີ້ແລ້ວກ່ອນພີ່ນ້ອງເອີຍ. ໄປ ໃກ້ຊິຮອດຈຸດໝາຍປາຍທາງແລ້ວລະພີ່ນ້ອງເນາະ ໂຕໜ້ານີ້ແຫຼະ. ເພາະວ່າທາງເຖົ້າແມ່ເພິ່ນວ່າຢູ່ເທິງຫໍກອງຫັ້ນແຫຼະລູກເອີຍ ວ່າຊັ້ນເນາະ. ໂອ້ ພີ່ ບ່າວຕ້າກໍບໍ່ໄດ້ເຄີຍມາແຫຼະພີ່ນ້ອງເນາະ ກໍບໍ່ຮູ້ວ່າເຮືອນເພິ່ນຢູ່ໃສກັນແທ້. ຈັກແຕ່ວ່າເພິ່ນເຄີຍໄປເຮືອນບ່າວຈັນ ແລ້ວກໍເປັນປ້າບ່າວຈັນບໍພີ່ນ້ອງເອີຍ. ບໍ່ແມ່ນເພິ່ນບໍ່ດຳນາຢູ່ພຸ້ນເນາະພີ່ນ້ອງ. ໄປ ດຽວຈອດລົດລົງເບິ່ງກ່ອນພີ່ນ້ອງເອີຍ. ແມ່ນບໍ່ລະບາດນີ້? ເພາະວ່າແມ່ເພິ່ນວ່າເຊິ່ງກັບຫໍກອງເດີວ່າຊັ້ນ. ນີ້ແຫຼະພີ່ນ້ອງເນາະ ຫໍກອງ ຫໍກອງນີ້ເນາະ ມັນຄ່ອຍລົງໄປກັນຫັ້ນ ຈັກແມ່ນເພິ່ນບໍ່? ທາງນີ້ລົດນ້ຳເຕັມໄຮ່ເຕັມຄັນນ້ອມລົດ ໂອ້ ຄັກແລ້ວ. ໃສຈະເຮືອນນ້ອງເຕີເພິ່ນເອົາຢູ່ນີ້ບໍ່ນີ້? ເບິ່ງ ເບິ່ງ ເບິ່ງຊັ້ນ ເອົານີ້ແຫຼະ. ສາທຸ. ຈ້າງຄົນດຳນາບໍ່? ຫື? ເນາະ ປ້ານີ້ກ່ອນ ດຽວອ້າຍໄປເອົາອັນ ດຽວອ້າຍເອົາຂະໜົມມາໃຫ້ກ່ອນ. ແປັບໜຶ່ງ ແປັບໜຶ່ງ. ມາຜູ້ດຽວບໍ່ຕາຍໄດ້ເນາະພີ່ນ້ອງ ໃສ່ລົດຈັກມາ. ຕົວນີ້ຂະໜົມຕົວນີ້. ອຶບ ໂອ້ຍ ເອົາໃຫ້ແລ້ວຢາກແລ້ວລາວວ່າ. ຕົວພີ້ຕິ ຕົວພີ້ຕິ. ນີ້ ປາໂທ້ ຫຼານບໍ່ ຫຼືນ້ອງຂອງນ້ອງ? ອໍ ລູກຂ້ອຍ. ມາ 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 ມານັ່ງໃໝ່ແລ້ວ ມານັ່ງໃໝ່ກ່ອນ. ບັດແມ່ເພິ່ນໄປໃສ ແມ່ນ້ອງເຕີຍ? ໄປສົ່ງໄອ້ຕ້າໄປໂຮງຮຽນ. ໄປໂຮງຮຽນ ຈັກຊິໄປຫຼືບໍ່ ແລ້ວວ່າຢູ່ທາງເປື້ອນຊ້ຳ. ໂດຍ ໄປເຮືອນນັ້ນກ່ອນ. ແມ່ຕູ້ເພິ່ນສັ່ງຂາໄກ່ 30 ຂາ. ໂດຍ ແລ້ວກະລາບນີ້ 30 ຖົງ ແຕ່ວ່າໄດ້ແຕ່ 20. ເອົາກະຫຼາຍແມ່ປະ ກິນເບິດໄດ້ຫຼາຍ ໃສ່ຕູ້ໄວ້ເນາະ. ໄປກິນຕິ ຂະໜົມ 20 ກ້ອນນີ້ ໂດນັດ 20 ກ້ອນນີ້ນີ້. ແຕ່ມານັ່ງພີ້ລູກ ເອົາຊິກິນແລ້ວ ໃຈຕູ້ແດ່. ໂອ້ຍ ຂອບໃຈຕູ້ເພິ່ນຢູ່ນີ້. ສະບາຍດີເດີ ສະບາຍດີ. ໂດຍ ສະບາຍດີ. ໂອ້ ແນ່ເປັນບ່າວນ້ອງເຕີກໍໄດ້ເນາະ. ບໍ່ໄດ້ໄປໂຮງຮຽນບໍ່ທ່ານ? ບໍ່ໄດ້ໄປ ເພິ່ນປິດເທີມແຫຼະ. ບັດຜູ້ອ້າຍນະຮຽນບ້ານພີນ ຜູ້ອ້າຍເນາະ. ຜູ້ນ້ອງນະຮຽນຢູ່ເຊໂນ. ໂອ້ ຜູ້ອ້າຍຮຽນຢູ່ບ້ານ. ອັນນີ້ບໍ່ລູກກົກລາວນະ? ໂດຍ. ໂອ້ ໄປສົ່ງຜູ້ນ້ອຍ ໄປສົ່ງ ບັດນີ້ໄປສົ່ງຜູ້ນ້ອຍ. ຈັກປີຜູ້ນ້ອຍລາວນະ? 6 ປີປາຍນີ້. 6 ປີປາຍນ້ອຍ. ບໍ່ໄດ້ຮູ້ຮອດເຮືອນລາວເລີຍວ່າຢູ່. ເດ້ ເຮືອນເພິ່ນ ມີເຮືອນສອງຫຼັງນີ້ນະ. ຄິດວ່າຢູ່ເຮືອນບ່າວຈັນພຸ້ນ. ອໍ ອັນນັ້ນນະເຮືອນ ເຮືອນແມ່ນເຊີ ເພາະວ່າສ່ວນຫຼາຍຄືເຫັນແຕ່ພາກັນຫຼິ້ນຢູ່ຫັ້ນ. ລູກມັນຢູ່ພຸ້ນເດ້. ມາກໍໄປຫັ້ນກ່ອນ. ກະແມ່ຕູ້ເພິ່ນລະເດີ ຝາກມາ ດຽວລາບ ຄັນບໍ່ຢາກລາບໝູແລ້ວ ມື້ໜ້າອ້າຍຊິລາບໄກ່ມາສົ່ງໃຫ້ ຍັງອີກ 10 ຖົງເດ້. ຍັງຕິດໜີ້ຢູ່ 10 ຖົງ ຍັງບໍ່ຄົບ ບໍ່ 30. ໂອ້ຍ 20 ນີ້ກໍປັດໂທນີ້ ເນາະ ວ່າຊິກິນນີ້ກໍໄດ້. ແມ່ນ້ອງວິນນີ້ ຫ້ວຍ ລາວຈ້າງຄົນບໍ່ ເພິ່ນວ່ານະ. ແມ່ນ ເມື່ອວານນີ້ນະ ໃຫ້ເພິ່ນມາດຳນາຢູ່ ແຕ່ວ່າມື້ນີ້ກໍວ່າຊິໃຫ້ເພິ່ນມາຢູ່ ບໍ່ໄດ້ມາດອກ ເພາະວ່ານ້ຳຖ້ວມເດ້ ນ້ຳຍັງບໍ່ທັນບົກ. ສະແດງວ່າທາງຫໍນີ້ເຮົາໄປບໍ່ໄດ້ແລ້ວເນາະ. ບໍ່ໄດ້ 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 ນີ້ນະ ນ້ຳຫຼາຍ. ວ່າຊິລັດອອກໄປເບິ່ງນານີ້ ນາຫວ່ານນະ. ເອີຍ ເນາະ ແຮງອີ່ຫຼີມື້ຄືນນີ້. ວ່າກາງຝັ່ງນະ ຄັນກາງຝັ່ງນີ້ຊິໄປບໍ່ໄດ້ ລົດໄຖກໍໄດ້ເນາະ ລົດຈັກເຮົານີ້ບໍ່ໄດ້ ຈົນບໍ່ຢູ່ນອນປຽກເບິດມື້ຄືນນີ້ ມັນພະເຂົ້າຕາມລົມມັນນະ. ເຮືອນເຮົາກໍວ່າຢູ່ໄຫຼອອກມາ ບໍ່ໄດ້ ຄັນຍາມຝົນຕົກນະຂີ້ເງາະ. ຍາມຝົນ ເອົາ ມັນເຂົ້າຕາມກະເທີບລົມມັນຊີ້ເດ້ ມັນລົມ ປ້າ ມັນລົມມາ. ເອົ້າ ຄືກັນຢູ່ຊັ້ນ ກຽບເປັນເຮົານະຕິ ເຮົານະ. ລົມ ຄັນວ່າຝົນຕົກນີ້ແມ່ນຫາຈັບໄດ້ກະຊຸມກະຊາມ. ໂອ້ ຍັງບໍ່ຕົງເດ້ ຕົງຕາມເຮືອນນີ້ ເຕັມຢູ່ແລ້ວວ່າ. ແຕ່ວ່າມື້ຄືນນີ້ກໍໄວ້ ເອົາຜ້າຕຸ້ມຕີນໄວ້ແລ້ວກໍນອນ ຂົນຫົວເດ້. ວັນໜຶ່ງເທົ່າໃດກໍເຈົ້າຈ້າງ? ຈ້າງເປັນມັດ ກ້າ ມັດໜຶ່ງ 2000. ມັດດົກນະ ສາມມັດຫ້າບໍ່ ຈັ່ງ ສາມມັດ 5000 ດຳນະ 2000. ຈ້າງເປັນມັດເອົາ ບໍ່ໄດ້ຈ້າງເປັນວັນ. ບໍ່ໄດ້ຈ້າງເປັນວັນ. ຫ້ວຍ ໃຊ້ໄດ້ຫຼາຍເລີຍຊະເນາະ ຢ່າເບິດໄວເນາະ. ແລ້ວແຕ່ຜູ້ ໃດກໍໄດ້ ແລ້ວແຕ່ຜູ້ເບິດໄວເນາະ. ເຮັດໄດ້ກໍໄດ້ແຫຼະ ແຕ່ວ່າໃຊ້ຫຼາຍກໍຜິດສັງເກດອີກເດ້ເນາະ. ຜິດສັງເກດເພິ່ນກໍວ່າອີກເນາະ. ຈັກຊິວ່າໂຕເປັນວັນຫຼືເປັນມັດໄດ້ດີເນາະ. ມື້ໜຶ່ງໄດ້ບໍ່ ຜູ້ລະ 100 ມັດ ຮອດບໍ່ ດຳນາມື້ລະ 100 ມັດນີ້ ຜູ້ໜຶ່ງໄດ໋. ກໍໃກ້ຄຽງເດ້ເນາະ ເຂົາໄດ້ປະມານ ດຳປະມານຢູ່ 2 ໂມງ 2 ໂມງຮອດ 5 ໂມງ ວານນີ້ລາວຂຶ້ນເນາະ. ກໍໄດ້ຢູ່ 30 ປາຍ 30 ປາຍມັດຫັ້ນນະ. ໄດ້ເງິນຢູ່ 70 ເນາະ. ນີ້ 70 ເງິນແຫຼະ ຫຼາຍເຕີບຢູ່. ຖືວ່າຄາບດຽວນະ ຄັນວ່າເປັນເບິດມື້ເຮົານີ້ກໍຄືຊິໄດ້ປະມານ 3 ວັນຫັ້ນແຫຼະ. ບາງທີຜູ້ໄວກໍໄດ້ກວ່າເນາະ ວັນໜຶ່ງບັດ 150,000 ຫຼືວ່າ 200,000 ໃນບ້ານເຮົານີ້ກໍເນາະ ແພງບໍ່ແຫຼະ. ບັດອັນກາງໆໄປນີ້ເກືອບ 200,000 ກໍຍັງມີໄດ໋ ບາງຄົນເກກັນ ເກກັນ ໄດ້ຢູ່ ແຫຼະ 200,000 ພຸ້ນແຫຼະ ຄືວ່າແຫຼະ. ບໍ່ ທາງນີ້ມັນບັດມັນເປັນນ້ຳມັນຕີນບ້ານນະ ມັນລົງເນາະ ມັນລົດ ທາງບ້ານເຮົາຍັງບໍ່ມີຂະໜາດນີ້ ທາງບ້ານພີນນະ. ໃກ້ແຄມບ້ານເດ້. ອັນນີ້ ໂອ້ ຄັກອີ່ຫຼີນີ້ ແຕ່ວ່າຖ້າຄືໄດ້ກ້ານັ້ນ ກໍຊິໄດ້ດຳຢູ່ໃນເຮືອນນະ ນ້ຳກາງບ້ານໂຫງລົງ ເພິ່ນເອົາໃຫ້ໄດ້ ຂອບໃຈແມ່ຕູ້ເດີ. ຂອບໃຈເບິ່ງດູ ຂອບໃຈເບິ່ງດູ. ຂອບໃຈເພິ່ນ. ດູກະຈຸກ ໂອ້ຍ ຂອບຄຸນ ຂອບຄຸນແມ່ຕູ້ເດີ ທີ່ເອົານົມເນີຍເອົາມາໃຫ້ນ້ອງ ຂໍໃຫ້ມີສຸຂະພາບດີແຂງແຮງ ໝັ້ນຍືນ ໝັ້ນຍືນເດີ ໄປທາງໃດກໍມີແຕ່ຄົນຮັກ ຄົນແພງ ຄົນເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍໃຫ້ຄືສິ່ງນັ້ນເດີ ສາ ສາທຸເນາະ. ໂດຍ ໂດຍ ຕູ້ເພິ່ນວ່າໄປສົ່ງໃຫ້ເພິ່ນແດ່ ເພິ່ນດຳນາຢູ່ຊັ້ນ. ໄດ້ ໄດ້ ໄດ້ວ່າ. ມື້ນີ້ບໍ່ໄດ້ຢຸດກິນຂະໜົມຕິ? ໄດ້ຢຸດກິນຂະໜົມມື້ນີ້. ຂະໜົມເບິດແລ້ວ ແມ່ເພິ່ນກຳລັງລົງເປັ່ງນ້ຳ ແຕ່ວ່າລໍຖ້າໃຫ້ນ້ຳບົກຊື່ຕິ. ລໍຖ້າໃຫ້ນ້ຳບົກ. ແຕ່ວ່າເພິ່ນບໍ່ລົງມາອີກເນາະ. ບໍ່ຕົກດອກບາດນີ້ ມັນຟ້າຄືແຈ້ງຄັກຢູ່. ໂອ້ ວານນີ້ກໍແຈ້ງປານໃດເນາະ. ໂອ້ຍ ເວົ້າຢູ່ຊາກເປັນແທ້ວ່າ ຄິດວ່າເພິ່ນຊີວິດລະ. ໄປຊະ ຊັ້ນອ້າຍເມືອກ່ອນເດີ. ໂດຍ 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 ໄປຊະ ອອກນາກ່ອນນີ້ກໍໄດ້ ໄປຫາເບິ່ງກ່ອນ ບໍ່ແມ່ນນ້ຳຖ້ວມໝົດແລ້ວບໍ່? ຫວ່ານ ແມ່ນ ນີ້ແຫຼະ ກໍພາກຫ້ວຍນີ້ແຫຼະນານະ. ເຊິ່ງໜ້າເຂົາເຖົ້ານີ້ ເບິ່ງກ່ອນ ມັນຊິໄດ້ກັບບ້ານພີນພຸ້ນໄດ໋ ສະເວົ້າຊັ້ນນີ້. ໂອ້ຍ ໄຫວບໍ່ ໄຫວບໍ່? ໄດ້ບໍ່ເຮີ້ຍ? ໂອ້ ບໍ່ກ້າແລ້ວດຽວນີ້. ໂອ້ໂຫ ເບິ່ງ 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 ແຊ່ຕົວໄປກ່ອນ. ໂອ້ ລົດເຮົາຕົກອັດ ລົດເຮົາເນາະ. ໂອ້ ລະຕົມປູດເຮັດໄດ໋ ໄປແລ້ວພຸ້ນ. ເອົາຄັກໆເດີ ເບິ່ງກ່ອນ ເບິ່ງກ່ອນ ເບິ່ງພອດກ່ອນ. ອຶບ ອຶບ ປາດເດີ ເອົາ ມັນບໍ່ໄດ້ເລິກບໍ່ ໄປພຸ້ນນະ? ບໍ່ ວິດ ອັນນີ້ວິດເລີຍ. ໄປ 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 ຂີ່ມາເລີຍ ເຂົາແຄບຫຼາຍ ມັນກໍເລິກມາຕ້ອງເທິງນີ້. ບໍ່ ອັນເຈົ້າໄປໃຫ້ວິດກ່ອນເບິ່ງ. ໂອ້ ມັນເປັນນ້ຳກວ້າງພີ່ນ້ອງເນາະ ແຕ່ວ່າມັນກໍບໍ່ໄດ້ເລິກແຮງ ແຕ່ມັນເປັນນ້ຳກວ້າງໄປນະພີ່ນ້ອງເນາະ. ລອຍອີ່ຫຼີພີ່ນ້ອງເນາະ. ໂອ້ ຄັນວ່າລົດລອຍແດ່ກໍຂີ່ແລ້ວວ່າ ອັນນີ້ສຸກ. ອໍ ໂອ້ ໄປແລ້ວເນາະ ວັດດວງ ວັດດວງພີ່ນ້ອງເອີຍ ດື້ແລ້ວເນາະ. ຄ່ອຍໃຊ້ເລກໜຶ່ງໄປແຫຼະ. ນີ້ດຽວເນາະ ເອົາມານີ້. ອໍ ດີບໍ່? ດີເນາະ. ອຶບ ປາດ ປາດ ໂອເຄ ໄປ. ວູ້ ຄັກໆ. ມາ ບາດນີ້ເນາະພີ່ນ້ອງ ຫຼັງຈາກກັບມາແຕ່ສົ່ງແນວຢູ່ແນວກິນ ສົ່ງລາບໝູພີ່ນ້ອງເນາະ ແລ້ວກະທອດຂາໄກ່ ແລ້ວກະໂດນັດພີ່ນ້ອງເອີຍ ໃຫ້ທາງແມ່ນ້ອງປີເຕີເພິ່ນ ຫຼືວ່າໃຫ້ນ້ອງເຕີເນາະ. ແຕ່ວ່າໄປສົ່ງມື້ເຊົ້ານີ້ກໍພໍ້ແຕ່ນ້ອງເຕີ ເພາະວ່າສ່ວນແມ່ນັ້ນໄປສົ່ງນ້ອງວ່າຊັ້ນເນາະ ໄປສົ່ງນ້ອງໄປໂຮງຮຽນ ກໍເລີຍເນາະ ມອບໃຫ້ທາງນ້ອງເຕີເພິ່ນ ກັບລຸງປ້າອາເພິ່ນຜູ້ຢູ່ເຮືອນນັ້ນແຫຼະພີ່ນ້ອງເນາະ. ມື້ນີ້ຢ້ານບໍ່ໄດ້ດຳນາວ່າຊັ້ນ ນ້ຳບໍ່ທັນໂຍກ. ຄືນນີ້ ໂອ້ຍ ພີ່ນ້ອງເນາະ ຝົນຕົກແຮງຂະໜາດໃດເມື່ອຄືນ ທັງລົມທັງຝົນ ຫ້ອງມັນພະເຂົ້າຕາມລົມມັນນະພີ່ນ້ອງເອີຍ ປຽກເບິດຕີນບ່ອນນອນພີ່ນ້ອງເນາະ. ແລ້ວກໍນີ້ ຕາມລົມຕາມອັນນີ້ປຽກເບິດແຫຼະພີ່ນ້ອງເນາະ ມັນພະມັນສາດເຂົ້າ. ນີ້ແຫຼະ ພໍ່ເຖົ້າລາວຈັ່ງວ່າຢາກປ່ຽນສັງກະສີໃໝ່ພີ່ນ້ອງເອີຍເນາະ. ແຕ່ວ່າເອົາ ອົດເອົາໃຈລໍໄປກ່ອນເນາະ ຍັງບໍ່ຮອດມື້ພີ່ນ້ອງເອີຍ ຍັງບໍ່ທັນມີງົບ ຍັງບໍ່ທັນມີງົບ ຍັງບໍ່ທັນມີເງິນຊ່ອຍບ່າວຕາເອງກໍໄດ້ເນາະ. ກໍຢາກຊ່ອຍເພິ່ນຢູ່ພີ່ນ້ອງເນາະ ແຕ່ວ່າຍັງບໍ່ທັນມີ ມີແຕ່ວ່າກະຊິມາຂອບມົກຂອບໃຈທາງແມ່ຕູ້ເນາະ ຫຼືວ່າແມ່ຕູ້ນ້ອງມິນນີ້ ຂໍເອີ້ນໃນນາມແມ່ຕູ້ນ້ອງມິນນີ້ແຫຼະເນາະ ເພາະວ່າແມ່ເພິ່ນວ່າເອີ້ນແມ່ຕູ້ນ້ອງມິນນີ້ກໍໄດ້ເດີວ່າຊັ້ນ. ເຈົ້າກໍມີລູກສາວຢູ່ເນາະ. ເອົາ ຈັ່ງໃດກໍມີແຕ່ວ່າບ່າວຕ້າກໍຊິຂໍຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ຕູ້ເພິ່ນຫຼາຍໆ ພີ່ນ້ອງເອີຍ ທີ່ໄວ້ວາງເນາະໃຈບ່າວຕ້າເປັນສະພານບຸນໃຫ້ໃນຄັ້ງນີ້ເນາະ ທີ່ໄວ້ເນື້ອເຊື່ອໃຈ ແລ້ວກໍທີ່ຊົດຊ່ອຍເນາະ ທີ່ອຸດໜູນບ່າວຕ້າສາວເມ ພີ່ນ້ອງເນາະ ຊື້ແນວຢູ່ແນວກິນໄປໃຫ້ທາງນ້ອງເຕີເນາະ ໃນຄອບຄົວເພິ່ນ ພີ່ນ້ອງເອີຍ. ກໍເປັນລາບແດ່ ເປັນຍຳເນາະ ເປັນຫຍັງແຫຼະ ແຕ່ວ່າຍຳນັ້ນສາວເມບໍ່ໄດ້ເຮັດ ແບບເຄື່ອງມັນຫຼາຍຊີ້ນະ ແຕ່ວ່າເຮົາບັດຊ່ວງນີ້ບັດທາງບ່າວຕ້າຍັງບໍ່ໄດ້ລົງຕະຫຼາດນັດ ພີ່ນ້ອງເນາະ ກໍເລີຍບໍ່ໄດ້ເຮັດຍຳ ກໍເລີຍມີແຕ່ລາບ ແລ້ວກໍໂດນັດ ແລ້ວກໍທອດຂາໄກ່ ພີ່ນ້ອງເອີຍ. ແລ້ວກໍຍັງຂາດອີກຢູ່ 10 ຖົງ ພີ່ນ້ອງເນາະ ເພາະວ່າແມ່ເພິ່ນສັ່ງ 30 ເອົາໄປແລ້ວ 20 ພີ່ນ້ອງ ອີກຢູ່ 10. ດຽວຈັກມື້ດຽວຊິເຮັດໄປສົ່ງໃຫ້ເພິ່ນອີກເນາະ ເພາະວ່າໃຫ້ເພິ່ນກິນນັ້ນກ່ອນ ພີ່ນ້ອງເອີຍ ກິນໃກ້ໆກັນຫຼາຍ ມັນຊິບໍ່ແຊບເນາະ. ເດັກນ້ອຍ ໂອ້ຍ ຄືເຮັດບໍ່ແຊບແທ້ວ່າຊັ້ນ. ກໍພໍດີແລ້ວ ພີ່ນ້ອງເນາະ ມື້ຕໍ່ໄປເພິ່ນຮັບ ເພິ່ນອັນນີ້ ຈັ່ງໃດຈ້າງຄົນດຳນາເນາະ ມັນຈະຄັກເລີຍ ພີ່ນ້ອງເອີຍ. ມີແຕ່ວ່າຂອບມຸກຂອບໃຈເດີແມ່ເດີພໍ່ເດີເນາະ ຂໍໃຫ້ພໍ່ກັບແມ່ຢູ່ດີມີແຮງ ລ່ຳລວຍເງິນທອງເນາະ ປາສະຈາກໂລກໄພໄຂ້ເຈັບ ເດີນທາງໄປມາທາງໃດຂໍໃຫ້ຕະຫຼອດປອດໄພ ຄຸນພະຄຸນເຈົ້າຄຸ້ມຄອງພໍ່ກັບແມ່ ແລະ ຄອບຄົວເດີເນາະ. ຂໍໃຫ້ພົບເຈີຄົນດີ ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຊີວິດຄອບຄົວຂອງພໍ່ຂອງແມ່ ພະຍາດໂລຄາບໍ່ໃຫ້ມາບຽດມາບຽນໄດ້ ບາດນີ້ເນາະ ສັດຕູບໍ່ໃຫ້ມາບຽດມາໃກ້ ຂໍໃຫ້ພົບແຕ່ສິ່ງດີໆ ມີແຕ່ສິ່ງດີໆເດີ ເຂົ້າມາໃນຄອບຄົວຂອງແມ່ ຂອງພໍ່ ເຮັດລາຍເຮັດການເຮັດງານກໍຂໍໃຫ້ຮຸ່ງເຮືອງ ຂໍໃຫ້ຈະເລີນຮຸ່ງເຮືອງຂຶ້ນໄປເມືອໜ້າເນາະ ຂໍໃຫ້ກິດຈະການງານລຸລ່ວງໄປດ້ວຍດີ ຂໍໃຫ້ໄດ້ເງິນດຳເງິນເດືອນສູງໆ ໄປມາທາງໃດກໍບໍ່ໃຫ້ຂອງໄມ້ຄ່າເນາະ ມານສັດຕູມາບຽດມາບຽນ ສາທຸເນາະ. ຂອບມຸກຂອບໃຈຫຼາຍໆ FC ເນາະ ທີ່ເບິ່ງທີ່ຊົມໃຫ້ ແລ້ວກໍບໍ່ກົດຂ້າມໂຄສະນາ ພີ່ນ້ອງເອີຍເນາະ. ສາທຸເດີພີ່ນ້ອງເດີ ຂອບໃຈຫຼາຍໆເດີ. ບັດນີ້ບ່າວຕ້າກໍມີແຕ່ຊິໄປວຽກໄປງານຕໍ່ ພີ່ນ້ອງເອີຍ. ເພາະວ່າສວຍແລ້ວເນາະ. ໂວ້ວ ວ້າໂທ້ ມານີ້ດູ ມານີ້ດູ ມານີ້ດູ. ອອກໄປຈອບນາພີ່ນ້ອງ ວ່າຊິຖ່າຍຄລິບໃຫ້ເບິ່ງຢູ່ ແຕ່ໂອ້ຍ ຂີ້ຕົມຂີ້ໂພງເນາະ ເປື້ອນ ເປື້ອນຫຼາຍ. ລົງມາແຕ່ເບິ່ງໜັງບໍ່? ຫື ມາແຕ່ເບິ່ງໜັງບໍ່? ບາດໂທ້ ທຸສະດູ ທຸສະດູ ສະບາຍດີດູ. ເຮັດເບິ່ງ ເຮັດເບິ່ງ ສະບາຍດີກ່ອນ. ເອີ ດຽວພໍ່ໃຫ້ ດຽວພໍ່ ເອົາ ສະບາຍດີດູ ໄປ ສະບາຍດີໄວ້ ສະບາຍດີກ່ອນ ສະບາຍດີປ້າລຸງເພິ່ນກ່ອນນີ້ ສະບາຍດີພໍ່ຕູ້ແມ່ຕູ້ກ່ອນນີ້ໄວ້. ເອີ ດຽວພໍ່ຈັບກໍໄດ້ນີ້. ໂອ້ ຢາກເບິ່ງ ເບິ່ງ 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 ດຽວພໍ່ຈັບໃຫ້. ເອີ ດຽວພໍ່ຈັບນີ້ ຢາກຈັບກ້ອງລະບາດນີ້. ເບິ່ງ ເບິ່ງນີ້ ໃຜມານະ ໃຜມານະ. ພໍ່ຊິໄປວຽກເດີ ມື້ນີ້ ມື້ນີ້ເພິ່ນມາແລ້ວ ຮະ ເຫັນບໍ່? ຕາ ໂອ້ ຕານີ້ນະ ເພິ່ນວ່າເພິ່ນຊິມາຈັບອັນນີ້ ຈັກວ່າເພິ່ນຊິມາຈັບອັນນີ້ ຈັກຈຳອັນນີ້ບໍ່ ທຸສະ ມັນຍັງຕິດສົບນີ້ ປາ ຫຼາຍຄົນຊ້ຳ ນີ້ເພິ່ນຫຼາຍຄົນຊ້ຳ ເພິ່ນຊິຈັບອັນນີ້ນະ. ຫຼາຍ ເອີ ເອີ ຫຼາຍ ຈັບແມ່ນີ້ນະເດີ ຈັບແມ່ນີ້ນະເດີ ແມ່ນີ້ຂີ້ດື້ເດີ ແມ່ນີ້ດື້ ຈັບແມ່ນີ້ແດ່. ເອີ ມາ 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 ພໍ່ຈະເອົາໃຫ້ເພິ່ນຈັບນີ້ ມານະ ມາ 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 ຊິເອົາໄປໃຫ້ເພິ່ນນີ້ ມາ ມານະ ມາ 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 ເອີ ເປັນຊັ້ນເຂົ້າລີ້ແມ່ເຖົ້າໄວ້ ເປັນຊັ້ນເຂົ້າລີ້ໄປ ກິນແລ້ວເຂົ້າ ກິນແລ້ວເຂົ້າ ເອົ້າ ເອີ ໝາກພ້າວ ມັນແກ່ແລ້ວ ມັນແກ່ແລ້ວ ໝາກພ້າວ ເອົ້າ ເອົາໄວ້ພໍ່ ວັນນີ້ພໍ່ໄປວຽກເດີ ບາຍບາຍດູ ບາຍບາຍພໍ່ດູ ບາຍບາຍພໍ່ກ່ອນ. ເອີ ອັນນີ້ຂອງພໍ່ ພໍ່ຈະເອົາໄປຖ່າຍຄລິບ ເອີ ພໍ່ຈະເອົາໄປຖ່າຍຄລິບ ເອົ້າ ເຮີ້ຍ ເອີ ຢາກເບິ່ງເຈົ້າຂອງ ເບິ່ງ ບາຍບາຍ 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 ຢາກຂີ່ລົດແລ້ວບາດ ຂຶ້ນໄປຍັງບາດນີ້. ໂອ້ຍ ບືນພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ ບາຍບາຍ.